ເຈົ້າ ສະບາຍດີ ມື້ນີ້ຈະມາແກ້ໄຂກໍລະນີທີ່ເວີດຂອງເຮົາມັນເວລາພິມ ແຕ່ວ່າເຮົາຕັ້ງໜ້າເຈ້ຍແລ້ວ ແຕ່ວ່າມາເບິ່ງພິມ ພິມຢູ່ໃນແຖວເລີຍ ທັງທີ່ເຮົາຕັ້ງໜ້າເຈ້ຍເປັນໜຶ່ງ ເປັນໜຶ່ງ ທັອບ ດ້ານເທິງກະໜຶ່ງ ດ້ານຂ້າງກະໜຶ່ງ ແລ້ວກະດ້ານລຸ່ມກະໜຶ່ງ ແຕ່ວ່າເຮົາມາພິມພັດ ໜັງສືຂອງເຮົາມັນຈະເຕັມເຈ້ຍເລີຍເນາະ. ເດ ສົມມຸດເດີ ສົມມຸດນີ້ ໜ້າເຈ້ຍຂອງໜ້າທີສອງມັນກໍຍັງຕິດກັນອີກ ໜ້າເຈ້ຍຂອງໜ້າທີສອງກໍຍັງຕິດກັນຢູ່ ນີ້ມັນຕິດກັນເລີຍ. ວິທີແກ້ໄຂກໍງ່າຍໆເລີຍ ໂອ້ ຂໍໂທດເດີ ເຈັບຄໍ. ວິທີແກ້ໄຂເຮົາກໍງ່າຍໆເລີຍ ໃຫ້ເຮົາເອົາເມົາຂອງເຮົານີ້ ໃຫ້ເມົາຂອງເຮົານະຈິກບ່ອນດ້ານເທິງຂອງເຈ້ຍ ຫຼືວ່າມາຈ້ຳໃສ່ມັນເປັນຮູບລູກສອນຂຶ້ນລູກສອນລົງຂອງໜ້າເຈ້ຍທັງສອງດ້ານນີ້ເນາະ. ໃຫ້ເຮົາດັບເບິນຄລິກຂອງເມົາເຮົາດ້ານກ້ຳຊ້າຍສອງບາດ ນີ້ ມັນຈະເຫັນວ່າເຮົາສາມາດ ນີ້ ໜັງສືມັນກໍຈະອອກຈາກໜ້າດ້ານເທິງນີ້ເອົາລົງມາ ແມ່ນບໍ່? ຈະສັງເກດເຫັນໄດ້ເລີຍ. ຄລິບນີ້ກະຄືຊິໝົດແຕ່ສ່ຳນີ້ ຂໍຂອບໃຈ.